ປູກ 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 ເຈົ້ານາຍກໍໄດ້ເກັບແລ້ວນີ້. ສວນຄົວໂຮງຮຽນ ສວນຄົວໂຮງຮຽນພີ່ນ້ອງ ກຳລັງເລີ່ມລົງມື ກຳລັງບົ່ງພີ່ນ້ອງ ກຳລັງບົ່ງ. ກໍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພົບກັນຕອນແລງຢູ່ທີ່ໂຮງຮຽນ ມສ ໂພນມ່ວງຂອງເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຖືວ່າຕອນນີ້ກະເປັນບັນຍາກາດຍາມແລງ ຫຼັງຈາກທີ່ອອກຈາກຫ້ອງສິດສອນພີ່ນ້ອງເນາະ ກະຈະປະມານນີ້ພີ່ນ້ອງ ສຽງແຊວໆ ເດັກນ້ອຍເພິ່ນກຳລັງຫຼິ້ນມ່ວນພີ່ນ້ອງເນາະ. ດຽວຊິໃຫ້ພີ່ນ້ອງເບິ່ງ ຈັກເພິ່ນຫຼິ້ນໝາກຫຍັງພີ່ນ້ອງ ບໍ່ຮູ້ນຳເພິ່ນອັນນີ້ ຕາມພາສາເດັກນ້ອຍ. ອອກມາແລ້ວກໍພາກັນຫຼິ້ນແຊວໆ ເປັນຊີວິດເດັກນ້ອຍພີ່ນ້ອງເນາະ. ສະໄໝແຕ່ກີ້ນີ້ ໂອ້ ຄັນຂຶ້ນມາມັດທະຍົມແລ້ວແມ່ນບໍ່ໄດ້ຫຼິ້ນແລ້ວແບບນີ້ ອັນນີ້ ແຕ່ວ່າຄຸມື້ນີ້ເດັກນ້ອຍຮຽນມັດທະຍົມກໍຖືວ່ານ້ອຍລົງ ນ້ອຍລົງ ກໍຍັງເປັນເດັກນ້ອຍຢູ່ພີ່ນ້ອງເນາະ. ມ.1 ມ.2 ນີ້ຍັງເດັກນ້ອຍຢູ່ ບໍ່ຄືແຕ່ກີ້. ດຽວຊິມາເບິ່ງພວກເພິ່ນຫຼິ້ນຫຍັງ. ເຂົາເອີ້ນໝາກຜູ້ຊ່າງສູນີ້ ຮະ? ຊື່ມັນໝາກອີ່ສັງນີ້? ໝາກສຽບຈຸກ. ບໍ່ຮູ້ກະຕິກາໃນການຫຼິ້ນພີ່ນ້ອງເນາະ ຈັກເພິ່ນຫຼິ້ນແບບໃດ. ເຫັນແຕ່ເພິ່ນແລ່ນເອົາເກີບເຫຍື້ອຕີໃສ່ກັນ ແລ້ວກໍໄປຊຸບໃສ່. ເອົາ ເອົາ ຫຼິ້ນ ຫຼິ້ນ ມຸມໜຶ່ງນີ້ເນາະພີ່ນ້ອງເນາະ. ອັນນີ້ສຳລັບມຸມເດັກນ້ອຍ ແຕ່ສຳລັບມຸມນັ້ນກໍຈັກຊິແມ່ນຫຼິ້ນຫຍັງຄືກັນ. ມຸມນັ້ນກໍຊິຫຼິ້ນຄືກັນນີ້ແຫຼະພີ່ນ້ອງເນາະ. ເຫັນແຕ່ເພິ່ນຫຼິ້ນແບບນີ້ແຫຼະ ແຕ່ບໍ່ຮູ້ວ່າມັນຫຼິ້ນແບບໃດ. ຄືສະໄໝແຕ່ສະໄໝບ່າວເປັນນັກຮຽນນີ້ ຫຼິ້ນໝາກແຕກກອດ ຫຼິ້ນໝາກຍ້າຍໂກ. ແຕ່ວ່າຄຸມື້ນີ້ຈັກເຂົາເຈົ້າຫຼິ້ນຫຍັງພີ່ນ້ອງເນາະ. ອັນນີ້ຈະເປັນມຸມໃຜມຸມມັນ. ນີ້ເຮົາຊິມາເບິ່ງມຸມ ອັນນີ້ກໍຈະເປັນຕົ້ນໄມ້ປະດັບປະຈຳໂຮງຮຽນເຮົານີ້ ອອກດອກຕະຫຼອດເນາະ ສີງາມຄືດອກເຈ້ຍພີ່ນ້ອງເນາະ. ກັບບັນຍາກາດສາຍລົມ ມື້ນີ້ຮູ້ສຶກວ່າອາກາດຊິໜາວໆ ພີ່ນ້ອງເນາະ. ດຽວຊິພາພີ່ນ້ອງມາເບິ່ງມຸມນີ້. ໂອ້ຍ ເຫຼື້ອມ. ຫັນມາເບິ່ງມຸມດ້ານນີ້ ມຸມດ້ານນີ້ແມ່ນເພິ່ນຈະພາກັນເຮັດຮົ້ວສວນຄົວພີ່ນ້ອງເນາະ. ເຮັດຮົ້ວສວນຄົວປະຈຳໂຮງຮຽນຂອງເຮົາພີ່ນ້ອງເນາະ. ດຽວພາພີ່ນ້ອງມາເບິ່ງ. ອັນນີ້ສວນຄົວລວມເດີພີ່ນ້ອງເດີ. ໄດ້ຈັກໜານແຫຼະ. ເລີ່ມປູກແລ້ວເດີພີ່ນ້ອງ. ນີ້ເພິ່ນເລີ່ມປູກແລ້ວ. ປູກເປັນຫຍັງອັນນີ້? ກົກຫຍັງອັນນີ້? ກົກດອກໄມ້ບໍ່? ດອກຕາເວັນ. ໂອ້ ດອກຕາວັນ ທານຕາວັນ ດອກທານຕາວັນ. ກຳລັງພີ່ນ້ອງເນາະ ກຳລັງເລີ່ມ. ກຳລັງເລີ່ມປູກ. ທາງນີ້ເພິ່ນບົ່ງແລ້ວ ຜັກກາດ ຜັກກາດຂາວ. ນີ້ຫຍັງເດີອີ່ຕູ? ຜັກນາງຕູ. ເອົາ ນານດຽວກັບຄະແນນກຸ້ມມາຕິ. ເພິ່ນແບ່ງກັນພີ່ນ້ອງເນາະ ນານລະຫ້ອງ ນານລະຫ້ອງ ນັບຕັ້ງແຕ່ ມ.1 ຈົນຮອດ ມ.7 ເພິ່ນຈະແບ່ງໃຫ້ຢູ່ໃນຮົ້ວໃນສວນອັນນີ້ ເພິ່ນຈະຕົກໃຫ້ນານລະຫ້ອງ ນານລະຫ້ອງລະໃດພີ່ນ້ອງເນາະ. ປູກຜັກສວນຄົວຫັ້ນແຫຼະສ່ວນຫຼາຍພີ່ນ້ອງ ຜັກສວນຄົວກໍຖືວ່າເປັນພືດທີ່ຈຳເປັນພີ່ນ້ອງເນາະ ໃຊ້ໃນຄົວເຮືອນຊານ ໃນຄອບຄົວເຮືອນຊານ. ອັນນີ້ແຖມ ເອົາໃສ່ອີກນີ້ໂຕໜຶ່ງ ໃຫ້ມັນເຊິ່ງກັນລູກ ເວລາເອົາເຮັດແຕ່ງທ້າຍບາດນີ້ ປຸກ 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 ສ່ຳໄລຍະຫ່າງ ສ່ຳອາຈານເຮົາ. ປຸກ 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 ເຈົ້ານາຍກໍໄດ້ເກັບແລ້ວນີ້. ສວນຄົວໂຮງຮຽນ ສວນຄົວໂຮງຮຽນພີ່ນ້ອງ ກຳລັງເລີ່ມລົງມື ກຳລັງບົ່ງພີ່ນ້ອງ ກຳລັງ ມື້ນີ້ຖືວ່າໂອກາດດີໄດ້ມີເວລາລົງມາເກັບບັນຍາກາດ ການປູກຝັງສວນຄົວປະຈຳໂຮງຮຽນ ມ.ສ ໂພນມ່ວງ ພີ່ນ້ອງເນາະ. ຕອນນີ້ເພິ່ນກະກຳລັງມີການກະກຽມຂຸດຂະໜານເນາະ ຂຸດຂະໜານ ບາງພາກສ່ວນກະປູກໄປນຳແລ້ວ ພີ່ນ້ອງເນາະ. ອັນນີ້ແມ່ນເປັນສວນຄົວປະຈຳໂຮງຮຽນ ພີ່ນ້ອງເນາະ ເຊິ່ງເພິ່ນໄດ້ແບ່ງກັນເນາະ ໃຫ້ມີທຸກຊັ້ນ ພີ່ນ້ອງ ນັບຕັ້ງແຕ່ຊັ້ນ ມ.1 ຈົນຮອດຊັ້ນ ມ.7 ເນາະ ເພິ່ນແບ່ງກັນໃຫ້ມີແຕ່ລະຫ້ອງ ໃຫ້ມີວຽກແຕ່ລະມື້ຕອນແລງ ຫຼັງຈາກເລີກຈາກການສິດສອນ ແລ້ວກະພາກັນມາອະນາໄມ ຫຼືວ່າມາປູກຜັກເນາະ ເພື່ອເປັນການປູກຈິດສຳນຶກໃຫ້ນ້ອງນັກຮຽນເຮົານີ້ແຫຼະເນາະ ໃຫ້ມັກໃນການອອກແຮງງານ ມັກໃນການປູກຝັງ ພີ່ນ້ອງເນາະ. ຖືວ່າເປັນອາຊີບໜຶ່ງທີ່ສຳຄັນເນາະ ປູກໄວ້ກິນໃນເຮືອນໃນຊານ ປູກຫຼາຍກໍໄດ້ຂາຍເປັນສິນຄ້າ ພີ່ນ້ອງ. ຄູ່ມື້ນີ້ມັນມີຕະຫຼາດຕະລີເນາະ ຮັບສົ່ງຮັບຊື້ສະດວກສະບາຍ ພີ່ນ້ອງເນາະ. ຂໍພຽງແຕ່ວ່າເຮົາດຸໝັ່ນຂະຫຍັນພຽນເນາະ ພີ່ນ້ອງເນາະ ປູກຝັງລ້ຽງສັດຖືວ່າໄດ້ເບິດຄູ່ມື້ນີ້ ມັນມີຕະຫຼາດຮອງຮັບເນາະ. ປູກຂາຍເຮົາກະ ປູກຫຼາຍເຮົາກະຂາຍເອົາເງິນ ປູກໜ້ອຍກະພໍໄດ້ແຕ່ກິນ ພີ່ນ້ອງເນາະ ພໍໄດ້ແຕ່ກິນ ພໍໄດ້ແຕ່ໃຊ້ຈ່າຍໃນຊີວິດປະຈຳວັນໃນຄອບຄົວເຮືອນຊານ. ຕອນນີ້ກະທາງອາຈານເຮົາກະເລີ່ມທະຍອຍລົງມາຄຸມແລ້ວ ພີ່ນ້ອງ. ພິເສດກະຄືທາງອາຈານໄທເພິ່ນ ນີ້ຄືນາຍຕາເວັນ ດອກຕາເວັນ ໄດ້ແລ້ວສອງສາມຂຸມ ຊິເອົານາຍມັນມານັ່ງ ໄຮ່ຕາເວັນ. ແມ່ຍິງຫ້ອງຂ້ອຍຈັກໄປໃສເບິດ ມີແຕ່ຫຳຂ້ອຍຕໍ່ ມ.5 ມ.5 ນີ້ມີແຕ່ຜູ້ອັນນັ້ນເນາະ ມີແຕ່ອ້າຍບ່າວເພິ່ນ. ມີແຕ່ຜູ້ບ່າວເຫີມ ມີແຕ່ຜູ້ບ່າວເຫີມເຫີມ. ຍັງຫາຫົວມັນບໍ່ເຫັນ ຫົວບໍ່ເຫັນ ມະລະຍົມ. ຕອນເຊົ້າລະພາກັນໄປຫິ້ວມາຫົດຄົນລະຂູດລະຂູດ. ໃຊ້ຫ້ອງເຮົາຫານານໃດ ຍັງບໍ່ໄດ້ຂຸດ ຍັງບໍ່ໄດ້ຂຸດ ຫາກະແບ່ງໃຫ້ ໄດ້ຫັ້ນນາ ວ່າລັອກໄດ້ຫັ້ນນາ. ເບິ່ງເອົາ ລັອກໄດ້ກະ ການຕູ້ ເອົາ ຕອນນີ້ເລີ່ມທະຍອຍເຂົ້າມາ ໃກ້ຊິເຕັມແລ້ວພີ່ນ້ອງ ໃກ້ຊິເຕັມສວນແລ້ວ. ຄັນມາຄົບຫ້ອງນີ້ເຕັມເລີຍ. ຕອນນີ້ເພິ່ນກຳລັງຊ່ອຍກັນສາມັກຄີກັນ ປູກຄົນລະໄມ້ຄົນລະມື ພີ່ນ້ອງ. ສວນຄົວ ສຳລັບສວນຄົວໂຮງຮຽນນີ້ກະແມ່ນ ມັນຈະນອນຢູ່ໃນອົງປະກອບຂອງໂຮງຮຽນຫັ້ນແຫຼະພີ່ນ້ອງເນາະ ກໍຈະມີທຸກໆດ້ານເນາະ. ສວນຄົວແຕ່ກີ້ລະແມ່ນ ສະໄໝແຕ່ກີ້ລະແມ່ນ ເພິ່ນນິຍົມຂຸດໜອງ ແຕ່ກີ້ຂຸດໜອງສະລ້ຽງປາ ແຕ່ກີ້ໄດ໋ ສະໄໝອາຈານ ສະໄໝບ່າວຮຽນເປັນນັກຮຽນນີ້. ແຕ່ວ່າຕົກມາສະໄໝປັດຈຸບັນນີ້ ເພິ່ນຈະເຮັດແຕ່ລະໂຮງຮຽນຕ້ອງໃຫ້ມີສວນຄົວ ພໍໄດ້ໃຫ້ນັກຮຽນໄດ້ອອກແຮງງານເພີ່ມພູນເນາະ ເພີ່ມພູນຜະລິດຜົນເພິ່ນເອີ້ນເນາະ ເປັນການເຄື່ອນໄຫວວຽກງານເພີ່ມພູນ ໃຫ້ໄດ້ອອກແຮງງານເນາະ ອອກແຮງງານປູກຝັງ ໂອເຄ. ນີ້ຈະເປັນງານຜັກອີ່ຕູ່ກັບຜັກບົວລະພາ ຜັກອີ່ ຕູ້ຜັກນາງຕູ້. ຫາຊັບອອກຫາຜູ້ເອົາໂປະເຂົ້າກຳແພງຫາ ເນາະ ຜູ້ຕີ ເຂົ້າມາຖາມເຮັດງານພັກກໍມີບໍ່ເປັນ. ໄປຢຽບມັນກໍແໜ້ນອີກແລ້ວ. ຢ່າເຂົ້າໄປຢຽບເຮີ້ຍ ພວກນີ້ຢ່າເຂົ້າໄປຢຽບເດີ. ພວກແລ້ວມີແຕ່ກວາດໃຫ້ມັນອັນນັ້ນແຫຼະ. ຫັນມາໃສ່ມຸມນີ້ພີ່ນ້ອງເນາະ. ສຳລັບມຸມນີ້ແມ່ນຫຼັງຈາກເພິ່ນເລີກຈາກຮຽນແລ້ວ ເພິ່ນຈະຈັບຄູ່ຊ້ອມບານພີ່ນ້ອງເນາະ ຫຼືວ່າຊ້ອມໄວ້ພີ່ນ້ອງເນາະ ຊ້ອມໄວ້ວຽກງານກິລາສິລະປະ ມັນເປັນຂອງຄູ່ກັນພີ່ນ້ອງເນາະ. ເພື່ອເປັນການຝຶກທັກສະໃຫ້ນ້ອງນັກຮຽນເຮົາເນາະ ໄດ້ມີທັກສະໃນການອອກກຳລັງກາຍເນາະ ທັກສະໃນການຫຼິ້ນບານພີ່ນ້ອງເນາະ. ເຖິງແມ່ນວ່າໂຮງຮຽນເຮົາຊິບໍ່ມີຄູພະລະ ແຕ່ເຮົາກໍພໍແນະນຳ ແລ້ວກໍນຳພາເຂົາເຈົ້າລົງເດີ່ນໄດ້ພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ກະຊິນຳເອົາບັນຍາກາດໃຫ້ພີ່ນ້ອງເບິ່ງສ່ຳນີ້ເນາະ. ກ່ອນອື່ນກະຂໍຂອບອົກຂອບໃຈສຳລັບ FC ເບິດທຸກທ່ານທີ່ຄອຍໃຫ້ການຕິດຕາມຮັບຊົມໂດຍດີຕະຫຼອດມາພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈ. ສຳລັບຄລິບນີ້ຂໍຈົບ ຂໍຂອບໃຈ ບາຍບາຍ.